ອັນນີ້ບໍ່ ອັນວ່າພໍ່ຊ່າງເນາະ. ອໍ ໂຕນີ້ຕຽງສະເພາະນັ່ງຂ້າງນອກບໍ່ນີ້? ໂດຍ. ມັນກໍເຮັດໃຫຍ່ແດ່ເນາະ ເພາະວ່ານັ່ງດິນນັ່ງຫົວເນາະ. ໂດຍ. ແຂກຄົນມາຈະໄດ້ຫຼາຍພີ່ນ້ອງ. ໂອ້ ງາມແທ້ນີ້ພີ່ນ້ອງເອີຍ. ໂອ້ຍ ເນາະ ອ່ະ ຂອງໃຜຂອງມັນເດ້. ອ່ະ ໂອ້ຍ ເນາະ ຢູ່ໃກ້ແທ້ນີ້ພີ່ນ້ອງເອີຍເນາະ. ບໍ່ຮອດບໍ່ ເຮືອນບໍ່ຮອດເນາະ. ເອີ ລົມທາງນີ້ ເອີ ເອົາ ລອງເບິ່ງເນາະ ຢ້ານເດ້ຂ້ອຍ. ເອີ ແນ່ເດີ. ເຮັດ ໂອ້ ມາພີ້ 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 ປຶບ ປຶບ. ອ່ະ ເນາະ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນໝົດສູ່ຄູ່ສູ່ຄົນ. ອ່ະ ເນາະ ຕັດພາບບັນຍາກາດຕອນເຊົ້າໆ ທາງບ່າວຈັນກະພາພີ່ພານ້ອງເນາະ ເຂົ້າມາອັບເດດເນາະ ການເຮັດແຄນັ່ງ ຫຼືວ່າຕຽງ ພີ່ນ້ອງເອີຍເນາະ. ທາງທີມຊ່າງເພິ່ນກະຖືວ່າມາດຳເນີນການແລ້ວມື້ນີ້ພີ່ນ້ອງເອີຍເນາະ. ໄມ້ຕອກຫອກຕາມຊິພໍຢູ່ບໍ່ເນາະ ເພິ່ນຄືເຮັດໃຫຍ່ແທ້ອັນນີ້ພີ່ນ້ອງເອີຍ. ອໍ ໂທ້ ເອີ ແຕ່ວ່ານອນ ນອນ ຢຽດແຂ້ງຂາບໍ່ສຸດລາວ. ໂອ້ ຢ້ານຢຽດແຂ້ງຢຽດຂາບໍ່ສຸດ. ແມ່ນ. ໂທ້ ພີ່ນ້ອງເອີຍເນາະ. ເອີ ມັນຊິ ອັນນ່າ ເອົາເຂົ້າໃນເຮືອນໄດ້ຢູ່ບໍ່ເນາະພໍ່? ອໍ ໂຕນັ້ນຕ່າງຫາກ. ຮະ? ໂຕນັ້ນນ້ອຍ ນ້ອຍ. ອໍ ໂຕນັ້ນນ້ອຍ ໂຕນີ້ຢູ່ລຸ່ມ ຢູ່ນອກ ຢູ່ນອກ. ໂອ້ ໂດຍ ໂດຍ. ພີ່ນ້ອງເອີຍເນາະ ມື້ວານໄປໃສມື້ວານນີ້ພໍ່ຊ່າງ? ໄປບ້ານຊ່າງນັ້ນແຫຼະ. ໂອ້ ໄປເຮັດວຽກອີ່ຫຍັງມື້ວານນີ້ ໄປງານດອງບໍ່? ບໍ່ ໄປກົບໄມ້ແປ້ນປູ. ເອີ ພີ່ນ້ອງເອີຍເນາະ ກະເລີຍສະໝ້ອຍສະໝິງມື້ວານນີ້ພີ່ນ້ອງເອີຍເນາະ. ບໍ່ເຫັນ ມື້ນີ້ມາແລ້ວເນາະ. ພໍຢູ່ບໍ່ໄມ້ເນາະ ອັນພໍ່ຊ່າງ? ພໍຢູ່ ພໍຢູ່. ໄດ້ຢູ່ເນາະ. ໂດຍ. ໄມ້ແປດອັນບໍ່ພໍ ຈັກຊິວ່າຈັ່ງໃດແລ້ວ ຂ້ອຍກໍໄດ້. ພໍດີ. ເອີ ເອົາ ສະບາຍດີມື້ນີ້ພີ່ນ້ອງເອີຍ. ອັນເຢັນໆ ບໍ່ຄ່ອຍເຢັນປານໃດພີ່ນ້ອງເອີຍເນາະ. ເອີ ປັນກັນເດີ. ໂດຍ. ເນາະ ເບິ່ງກ່ອນ. ເອີ ໃສຕະໂລະ ອັນວຽກເຮົາ ໄປອັນນ່າ ໃສ ໂອ້ ຍັງຢູ່ເນາະ ຕົ້ນໄມ້ເນາະ. ໂດຍ. ເອີ ຢືມໄມ້ ຢືມອັນນ່າ ຢືມແລ້ວ ຢືມມາຮຽບຮ້ອຍແລ້ວເນາະ. ໂດຍ. ເອີ ແຕ່ວ່າ ຍັງແຕ່ນ້ຳມັນເດ້ເນາະ. ລາວບອກຂ້ອຍວ່າໃຫ້ຜູ້ເຈົ້າພາບໄຟຟ້າຫັ້ນຕັດ. ຫຶ? ລາວວ່າຊິຜິດພາດກະຢ່າເຂົາ ບໍ່ໃຫ້ເຮົາຕັດ ລາວວ່າ. ເອົ້າ ເພິ່ນກໍບໍ່ຕັດແລ້ວເບາະ. ເອີ ເພິ່ນ ລາວວ່າຢ້ານໄມ້ຜິດພາດໄປກໍໄຟລາວເອງ ຢ້ານມັນລົ້ມໃສ່ເສົາໄຟ. ມັນບໍ່ຖືກດອກ. ເຮົາກໍປັກໜາມທາງນີ້ເດ້ເນາະ. ແມ່ນ. ເອີ ລົງໄປທາງນີ້ ເອີ ເຮັດດີ ໄປພຸ້ນກໍບໍ່ໄດ້ ບໍ່ຮອດ ມັນລົມເດ້. ມັນຄ້ອຍທາງນີ້ ບໍ່ວ່າມັນຊິໄປພຸ້ນ ຕະໂລະເຈົ້າກໍໄດ້. ບໍ່ໄດ້ ເພິ່ນບໍ່ໄດ້ເຄີຍເຮັດຈັກເທື່ອໃດ. ໂດຍ. ມີແຕ່ເຮົາເຈົ້າຂອງເຮືອນໄດ້ເຮັດແຕ່ເກົ່າ. ໂດຍ. ສາ ພວກອ້າຍເຄີຍເຂົ້າໃຫ້ຫຼາຍຄອບຄົວຜ່ານມາເນາະ ເປັນຕົ້ນໄມ້ຕົ້ນຕອກນີ້ ພວກເພິ່ນຈະບໍ່ໄດ້ເຮັດໃຫ້ໃດເນາະ ພວກໄຟຟ້ານະ. ໂດຍ. ມີແຕ່ເຈົ້າຂອງບ້ານແຫຼະ. ໂດຍ. ຄຳວ່າເຈົ້າຂອງບ້ານເຮັດຖືກເສົາໄຟກໍເຈົ້າຂອງບ້ານແຫຼະໃຊ້. ນັ້ນແຫຼະ ລາວບອກວ່າໃຫ້ເຂົາຕັດເອງ. ເອີ ບໍ່ ມັນບໍ່ແມ່ນໜ້າທີ່ເພິ່ນ. ໄມ້ລົ້ມໃສ່ໄຟຟ້າຈັກໜ້ອຍເຈົ້າຊິເສຍ. ເພິ່ນບໍ່ເຄີຍເຮັດແຕ່ເກົ່າຈັກແລ້ວເນາະ. ບ່າວຈັນບໍ່ເຄີຍເຫັນແບບນັ້ນຈັກເທື່ອເນາະ ມີແຕ່ເຮົາເຮັດເອງເນາະ. ໝູ່ຂ້ອຍວ່າເຊືອກລາວມີ. ເອີ ພວກໄຟຟ້າມີ. ເອີ ໂອ້ ພວກເພິ່ນມີຄົບຢູ່ແລ້ວ ພວກເພິ່ນນະ ແຕ່ວ່າອັນນີ້ບໍ່ໄດ້ລົມເລື່ອງນີ້ ບໍ່ໄດ້ລົມນຳເພິ່ນເຈົ້າເນາະ. ແຕ່ວ່າໂຮ ບໍ່ແມ່ນໃຫ້ເຂົາມາກ່ອນບໍ່ ພ້ອມກັນເຮັດ? ບໍ່ແຫຼະ ເຮົາເຮັດຖ້າໂລດແຫຼະ ເພາະວ່າໄຟນີ້ເພິ່ນຕ້ອງຂຽນອັນນ່າໂຄຕ້າຂຶ້ນໄປເບີກເນາະ ບໍ່ແມ່ນວ່າຊິໄດ້ມື້ອື່ນມື້ຮືນີ້ເດ້ ຕ້ອງໄດ້ຖ້າເພິ່ນປະມານອັນນ່າ ພຸ້ນແຫຼະ ທ້າຍເດືອນນີ້ ເພິ່ນຕ້ອງຂຽນຂຶ້ນໄປ ຕ້ອງໄປເບີກອັນນ່າ ໝໍ້ກົງເຕີມັນນ່ະນະ ກົງເຕີໄຟນະ ແຕ່ເຮົາກໍຕ້ອງເຮັດຖ້າແຫຼະເນາະ. ຊະໄປແຕ່ລະໝູ່ບ້ານຊະເນາະ ເພິ່ນເນາະ ທາງບ່າວຈັນ ມີແຕ່ພວກເຮົາເຮັດເອງເນາະ ພວກເພິ່ນນັ້ນ ພວກເພິ່ນມີແຕ່ໜ້າທີ່ເພິ່ນມາໃສ່ໄຟຊື່ໆເນາະ. ແຕ່ວ່າອັນເລື່ອງອັນວ່າຕັດພືດຕັດໄມ້ຕັດຫຍັງອອກນີ້ແມ່ນໜ້າທີ່ຂອງບ້ານ ຂອງເຈົ້າຂອງເຮືອນ ພີ່ນ້ອງເອີຍ ແຕ່ເກົ່າເນາະ. ແມ່ນບໍ່ພໍ່ຊ່າງ? ໂດຍ ແມ່ນ ແຕ່ເກົ່າເນາະ. ມີແຕ່ເຮົານີ້ແຫຼະເຮັດເອງເນາະ. ຕຳໄມ້ ໄມ່ແຊະແຕ່ມືຫຼວງນີ້ລະ ໄມ່ແຊະແຕ່ຍາວ ຄັນເອົາຫຼວງຍາວລະແຊະວ່າລູກ. ແມ່ນ ເກຍຫຼວງເຮັດເບິ່ງ. ເກຍຫຼວງເອີ້ມ ຄືແຕ່ມືຫຼວງ ແຕ່ກ່ອນເຮົານີ້ແມ່ນປະດອງຢູ່ໃນ. ຖ້າວ່າ ແຕ່ເຕີດອງໃສ່ອູດ. ຖ້າວ່າໃນກໍລະນີວ່າເພິ່ນຍິງສາຍໄຟໄປຕາມເສັ້ນທາງເພິ່ນໄປນັ້ນແມ່ນເນາະ. ແມ່ນ. ອັນນີ້ເຮົາເອົາເຂົ້າມາເຮືອນເຮົານີ້. ຈຸດົງໃຫ້ກໍໃຫ້ແຕ່ມືກັນມານາຍ ໂດດເຕະເປຍກໍໃຫ້ແຊະ. ເດັກກໍກິນມານຳໄດ້ຍັງໄມ່ໃຊ່ອູດ. ແມ່ນ. ເດລະ ມີແຕ່ເຮົາເຮັດເອງພີ່ນ້ອງເອີຍເນາະ ມີແຕ່ ແຕ່ບ້ານໃນແມ່ ບ້ານເລະເຮົາແຕ່ເລະຕາ ບ້ານເລະກໍໃຫຍ່ເນາະ. ມີແຕ່ອ້າຍຊິເອົາເງິນໄປໃຫ້ຊື້ນ້ຳມັນເນາະ ນ້ຳມັນໃສ່ ແລ້ວກໍຊ່ອຍກັນນັ້ນແຫຼະກັບນ້ອງເຈົ້ານີ້ກໍໄດ້ເນາະ. ນ້ອງເຈົ້າຕັດເປັນຢູ່ບໍ່ ຈັກສະຕິງ? ຂ້ອຍຕັດເປັນ. ໄດ້ຢູ່ເນາະ ຍັງດີແດ່ເນາະ. ແມ່ນແຫຼະ ຕັດໃຫ້ມັນລົງແບບນີ້ ລົງໄປ. ບໍ່ໃຊ້ແລ້ວກໍຢ່າ ອ້າຍ ອັນເຮືອນເຈົ້າຂອງຮ້ານນະເນາະ ເຈົ້າເຮັດເປັນຢູ່ກໍເຮັດເອງໄດ້ບໍ່ເນາະ ໄປໃຊ້ລາວ ເກງໃຈລາວເດີເນາະ ລາວເຮັດເຮືອນຢູ່ພຸ້ນ ພີ່ນ້ອງ ເຮືອນລາວກໍ ລາວກໍຊ່ອຍຫຼາຍເລີຍເນາະ. ແມ່ນ ລາວໃຫ້ຢືມຈັກສະຕິງໜຶ່ງກໍດີແລ້ວ ພີ່ນ້ອງເນາະ. ມີແຕ່ອ້າຍຊິເອົາເງິນໃຫ້ເດີ ໄປຊື້ນ້ຳມັນເນາະ ກໍບໍ່ເບິດຮອດ 200,000 ຕິຫັ້ນ ພີ່ນ້ອງເອີຍເນາະ ນ້ຳມັນເນາະ ລິດເທົ່າໃດດຽວນີ້? ຈັກ ບໍ່ເຄີຍຊື້ລິດ. ຊື້ເປັນລິດ. ຂ້ອຍມີແຕ່ຊື້ 20,000 20,000. 20,000 ນັ້ນໃສ່ນ້ຳມັນອອກໄປ ອັນນີ້ໄດ້ຢູ່ເນາະ. 20,000 ຊິເອົາເບິດແສນໂລດເນາະ. ເຈົ້າອັນຄ່ອຍທະຍອຍຊື້ເທື່ອລະໜ້ອຍກໍໄດ້ ເອົາໄວ້ຊື້ອັນນ້ຳເອັມລົງເອັມຮ້ອຍກິນນະ ຜູ້ໃດມາຊ່ອຍກໍຊື້ໃຫ້ເພິ່ນເນາະ. ອັນນີ້ກໍລາວບອກວ່າໃຫ້ຕັດໝົດປາຍມັນ ບັດມັນລົງ. ແມ່ນ. ສະບາຍ. ຄຳວ່າ ເມຍເຮົາເປີດ ເຮົາບັກເຫງົາມັນໂລດແຫຼະ ຄຳວ່າ ມືແຕ່ພື້ນເລີຍ ເນາະ. ບັກໃຫ້ມັນລົບແລ້ວ ລາວວ່າໃຫ້ບັກ ຕັດໄວ້ ຕັດໄວ້ແຫຼະ. ພໍດີແລ້ວ ເອົາຊື້ເບິດນີ້ແຫຼະ. ໂດຍ ໃຫ້ມັນຕັດ ແລ້ວເຫງົາມັນບຶ້ມລົງແລ້ວ ເຮົາກໍຮ້ອນເອງບາດນີ້ ແປດ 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 ລູກເມຍກໍເອົາໄວ້ໃຫ້ເພິ່ນໃຊ້ນຳ ຟືນເນາະ. ເນາະ ຊິເລີ່ມເລີຍບໍ່ນີ້ ຊິເຮັດເລີຍບໍ່? ເອົາ ຈະມາ ດຽວຊິເບິ່ງນຳໄປເນາະ ພໍດີໄດ້ໃຫ້ປ້າລຸງເພິ່ນລຸ້ນນຳນີ້ເນາະ. ອັນນີ້ບໍ່ ອັນວ່າພໍ່ຊ່າງເນາະ. ອໍ ໂຕນີ້ຕຽງສະເພາະນັ່ງຂ້າງນອກບໍ່ນີ້? ໂດຍ. ມັນກໍເຮັດໃຫຍ່ແດ່ເນາະ ເພາະວ່ານັ່ງດິນນັ່ງຫົວເນາະ. ໂດຍ. ແຂກຄົນມາຈະໄດ້ຫຼາຍພີ່ນ້ອງ. ໂອ້ ງາມແທ້ນີ້ພີ່ນ້ອງເອີຍ. ປາດໂທ້ ອັນນີ້ເຮົາຕ້ອງປີ້ນຂຶ້ນຊີ້ໄດ້ບັດນີ້ເນາະ. ໂດຍ ປີ້ນນັ້ນແຫຼະ. ຕອກມຸຕອກຫຍັງເພິ່ນກ່ອນເນາະ. ຍັງບໍ່ທັນໃສ່ຈ່າຍມັນເດ້. ຕອກຈ່າຍຕອກຫຍັງກ່ອນ. ໃສ່ມາເບິ່ງທາງໃນເພິ່ນກ່ອນ. ອໍ ທາງໃນພີ້ເພິ່ນຍັງບໍ່ທັນໄດ້ເຮັດເນາະ. ພີ່ນ້ອງເອີຍ ນີ້ທາງອັນພໍ່ຊ່າງເພິ່ນ ມື້ວານເຫັນຢູ່ໃນຊ່ອງຂອງບ່າວຊຽງພຸ້ນແມ່ນບໍ່? ໂອ້ ເພິ່ນນຳເມືອເຮືອນບໍ່? ພໍ່ເພິ່ນຢູ່ໃສ? ເພິ່ນມາຫາເ ໂອ້ ອັນຄືວ່າເຫັນລູກຊາຍຄືວ່າບວດຢູ່ໄທບໍ່? ໄປຢູ່ນຳເພິ່ນແຕ່ດົນ 3-4 ປີ ຢູ່ໃສກໍ? ລາວຢູ່ອຸບົນແລ້ວ ເຈົ້າຢູ່ອຳເພີໃດກໍບໍ່ຈັກຂອງ ບວດແລ້ວໄປບວດຮຽນບໍ່? ບໍ່ ໄປບວດຢູ່ພຸ້ນ ແບບວ່າມັນບໍ່ມີຄົນພາໄປໃສໄປໃສເລີຍ ທຸກຍາກເພິ່ນກໍມາຊ່ອຍມາຫຍັງເອົາໄປ ແຕ່ເພິ່ນຊິຫາອີ່ຫຍັງໃຫ້ຢູ່ ໄປຢູ່ນຳເພິ່ນນັ້ນແຫຼະ ຢູ່ວັດ ເພິ່ນກໍຊ່ອຍກັນນຳເພິ່ນນັ້ນ ກະຄ້າຍໆດຽວກັນກັບບ່າວຊຽງນັ້ນແຫຼະ ບ່າວຊຽງແຕ່ກີ້ລາວກະບວດເນາະ ບວດແລ້ວໄປຢູ່ນຳເພິ່ນຢູ່ສາລະຄາມ ເພິ່ນເຫັນໃນຄອບຄົວມັນຫຼາຍຄົນ ພໍ່ແມ່ກໍທຸກຍາກເບິ່ງ ອັນນັ້ນເພິ່ນກໍເອົາໄປຊ່ອຍ ເປັນຈັ່ງໃດ ໃຫຍ່ແລ້ວບໍ່ລູກຊາຍ? 17 ອໍ 17 ກັບ 15 4 ປີແລ້ວບໍ່ທັນເຫັນ ຫຼາຍຄູ່ຫຼາຍຄົນຢູ່ພີ່ນ້ອງເນາະ ເພິ່ນຄອມເມັນມາວ່າ ໂອ້ ຊ່ອຍທາງພໍ່ຊ່າງເພິ່ນແດ່ເດີ ວ່າຊັ້ນເນາະ ອັນທີ່ຢູ່ພັກພິງກໍບໍ່ມີ ວ່າຊັ້ນພີ່ນ້ອງເນາະ ກະ ພີ່ນ້ອງເອີຍເນາະ ກະເບິ່ງກັນໄປເນາະ ພໍ່ຊ່າງເນາະ ເຮັດຈັ່ງໃດຊະພີ່ນ້ອງ ສູ້ໆຫັ້ນແຫຼະເນາະ ຄືເວົ້າຫັ້ນແຫຼະ ພໍ່ຊ່າງລາວກະແບບຢູ່ພາຍນອກລາວເບີກບານລາວວ່າພີ່ນ້ອງເອີຍເນາະ ແຕ່ວ່າຄວາມໃນໃຈກະຮ້ອຍພັນບັນຫາພຸ້ນແຫຼະເນາະ ພໍ່ຊ່າງເອີຍ ເນາະ ເອົາ ສູ້ໆເດີພໍ່ຊ່າງເດີ ເນາະ ໂອເຄເດີພີ່ນ້ອງເອີຍ ເປັນຈັ່ງໃດຊັ້ນເນາະ ໄປຫາວຽກຫາງານໃຫ້ເພິ່ນເຮັດເລີຍໆນີ້ແຫຼະ ວ່າຊັ້ນກໍໄດ້ ຄືຊິຄັກຢູ່ເນາະ ເພິ່ນເຮັດນີ້ພີ່ນ້ອງເອີຍ ກຳລັງເນາະ ຈະຖາມເພິ່ນຫຼາຍກໍນ້ຳຫູນ້ຳຕາລາວກໍໄດ້ພີ່ນ້ອງເອີຍ ບໍ່ຕ່າງເນາະ ເນາະ ມື້ນີ້ທາງທີມຊ່າງເພິ່ນ ມາເຮັດອັນວ່າທີ່ນັ່ງມື້ນີ້ ຫຼືວ່າແຄເນາະ ຫຼືວ່າຕຽງນັ່ງ ພີ່ນ້ອງເອີຍ ທາງບ້ານເຮົາເອີ້ນ ແຕ່ວ່າທາງພີ້ເອີ້ນວ່າແນວໃດພໍ່ຊ່າງ? ຄືກັນນັ້ນແຫຼະ ຕຽງນັ່ງຄືກັນ ແມ່ນ ຢ້ານວ່າມີຊື່ຂອງພາສາຊຸມເຈົ້າບໍ່ມີເນາະ ຄືກັນນັ້ນແຫຼະ ທາງຝັ່ງໄທເພິ່ນເອີ້ນອີ່ຫຍັງເກາະ ແຄບໍ່? ບໍ່ແມ່ນ ກະຕຽງນັ່ງຄືກັນນີ້ແຫຼະເນາະ ຕຽງນັ່ງຫຼິ້ນ ພີ່ນ້ອງເອີຍເນາະ ເອີ້ນບໍ່ຄືກັນ ແຕ່ລະບ້ານແຕ່ລະເມືອງເນາະ ເອົາ ໃຫ້ຊ່າງເພິ່ນເຮັດກ່ອນ ແຕ່ວ່າອັນນີ້ນັ້ນຊິໃຫ້ຕາໂລະເພິ່ນໄປຫາໄມ້ມາໃຫ້ ມາເຮັດເນາະ ຫາໄມ້ໄຜ່ ແມ່ເພິ່ນວ່າມັກໄມ້ໄຜ່ມັນເຢັນເນາະ ເວລາເຮົານອນກາງເວັນກາງວຽນກະ ມັນກໍຮ້ອນນຳ ແມ່ນ ມັນອາດ ມັນລະບາຍລົມ ໃຫ້ເພິ່ນຜ່າເປັນນິ້ວໆ ແລ້ວຕອກເນາະ ມີແຕ່ພໍ່ຊ່າງກະເຮັດໂຄງຮ່າງມັນແລ້ວກະແມ່ນສຳເລັດນະພີ່ນ້ອງເອີຍ ແຕ່ວ່າ ພີ້ໄດ້ສະພໍ່ຊ່າງ ຍັງບໍ່ທັນເຮັດເນາະ ຍັງ ໂອ້ ເບິ່ງໆ ແຕ່ວ່າກ້າພໍຢູ່ໄມ້ເນາະ ພໍຢູ່ ພໍຢູ່ ວ່າເຮົາເຮັດຂຶ້ນແລ້ວກໍເອົາໄມ້ອັນໂຕນັ້ນແຫຼະ ອັນນັ້ນມ້າງອອກໂລດ ບໍ່ ໂຕນັ້ນຍັງ ບໍ່ ອັນວ່າແປ້ນມັນຫັ້ນນະ ແປ້ນອັນໂຕມັນປູມັນນະເນາະ ເຮັດໃຫ້ມັນໄດ້ຊ່ຳນີ້ໂລດເນາະ ແມ່ນ ເຮັດເປັນສອງອັນເດີເນາະ ສອງຊັ້ນ ຄືຊັ້ນໂຕນີ້ ແລ້ວກໍຊັ້ນນີ້ເນາະ ມັນຈັ່ງເປັນຊັ້ນວາງຂອງເລີຍພີ່ນ້ອງເອີຍ ປຶບ ປຶບ ໃຫ້ພໍດີສ່ຳກັບໂຕນີ້ແຫຼະ ວ່າຊັ້ນຊະເນາະ ໂອເຄເນາະ ເອົາ ມາລຸ້ນເບິ່ງບາດນີ້ພີ່ນ້ອງເອີຍ ທາງຕາໂລະເພິ່ນຊິຮານຕົ້ນໄມ້ເນາະ ຕົ້ນໄມ້ມັນກໍ ມັນເອນມາພີ້ຢູ່ແລ້ວ ຕົ້ນໄມ້ນີ້ເນາະ ມັນບໍ່ໄປຢູ່ແລ້ວພຸ້ນນະພີ່ນ້ອງເອີຍ ເຂົາວ່າເຮັດໃຫ້ໄປພຸ້ນໄດ້ນີ້ ປ້າ ເກັ່ງແລ້ວເນາະ ເນາະ ກະມາສະຫຼຸບໃຫ້ປ້າໃຫ້ລຸງໃຫ້ພີ່ໃຫ້ນ້ອງເບິ່ງຊົມນຳກັນ ແລ້ວກະຊິແຈ້ງທາງແມ່ເພິ່ນໄປພີ່ນ້ອງເອີຍເນາະ ຫຼັງຈາກມື້ວານນີ້ເນາະ ໄຟຟ້າເພິ່ນໄດ້ ກົມການໄຟຟ້າເພິ່ນໄດ້ມາລົງເບິ່ງຕົວຈິງເນາະ ຕ້ອງໄດ້ເລີນເຂົ້າຄົວ ເຂົ້າຫ້ອງນ້ຳ ແລ້ວກະຢູ່ທາງເທິງ ແລ້ວກະຢູ່ທາງລຸ່ມ ພີ່ນ້ອງເອີຍ ຫ້າຈຸດເນາະ ຫຼອກໄຟຫ້າດອກ ແລ້ວກະມັນໄກເພິ່ນວ່າ ພີ່ນ້ອງເອີຍເນາະ ມັນໄກຈາກເສົາ ແລ້ວກະຕ້ອງໄດ້ເສີມເສົາເຫຼັກເນາະ ຕົ້ນໜຶ່ງ ດອກໄຟຫ້າດອກ ພີ່ນ້ອງເອີຍ ເພິ່ນປະເມີນລາຄາມາແລ້ວເນາະ 9,500,000 ກີບເດີ ພີ່ນ້ອງເອີຍເນາະ ຄົບເບິດເລີຍວ່າຊັ້ນຊະເນາະ ທັງສາຍຟືນສາຍໄຟ ທັງຫຼອກຟືນດອກໄຟເນາະ 9,500,000 ກີບເນາະ ຖືວ່າເປັນເງິນບາດເນາະ 14,500 ບາດ ພີ່ນ້ອງເອີຍເນາະ ກະຊິລາວໆນັ້ນ ພີ່ນ້ອງເອີຍເນາະ ແຈ້ງແມ່ເພິ່ນໄປຮຽບຮ້ອຍແລ້ວເນາະ ກະລໍແຕ່ທາງແມ່ເພິ່ນອະນຸມັດມາບາດນີ້ ພີ່ນ້ອງເອີຍ ປາດໂທ້ ໂອ້ ພີ່ນ້ອງເອີຍ ຈັກຕັດຫຍ້າ ຈັກສະຕິນນີ້ເກັ່ງເນາະ ໂອ້ ເປັນເນາະເຈົ້າກະເນາະ ໂອ້ ໂອເຄເລີຍແຫຼະ ພີ່ນ້ອງເອີຍເນາະ ອັນນີ້ຊິເອົາມາເຮັດຫຍັງສະບັດນີ້ ໂຕນີ້ ມັດຕົ້ນໄມ້ ມັດບໍ່ໃຫ້ມັນໄປພຸ້ນ ໂດຍ ໂອ້ ຂ້ອຍວ່າຢາກມັນໄປພຸ້ນຢາກຍາກຢູ່ເນາະ ເພາະວ່າຂ້ອຍເບິ່ງຕົ້ນໄມ້ເຈົ້າມັນເອັນມາພີ້ ເປັນຕົ້ນໄມ້ໃຜ ອັນນີ້ຕົ້ນຂອງໃຜ ຂອງເຈົ້າເອງບໍ່? ດຽວໄປເບິ່ງນຳກັນເດີພີ່ນ້ອງເອີຍເນາະ ຊື້ ປ້ອງກັນເອົາໄວ້ ປ້ອງກັນຢ້ານມັນໄປເນາະ ໂດຍ ໃຫ້ນ້ອງເຈົ້າໄດ້ຊະ ມາຢູ່ບໍ່? ມາເບິ່ງນຳກັນ ໄປພີ່ນ້ອງເອີຍ ລອງສະຕາດເບິ່ງຢູ່ ໂອ້ຍ ຮຶບ ໂອ້ ນ້ອງເພິ່ນມີຄວາມຮູ້ດ້ານນີ້ຢູ່ຊະພີ່ນ້ອງເອີຍເນາະ ຜູ້ທາງນ້ອງຊາຍເພິ່ນມາຊ່ອຍອ້າຍໜ່ອຍເດີ. ເອົາ ແລ້ວເບິດລະວຽກງານ ເປັນຈັ່ງໃດ ພໍດີແຫຼະ ອັນພັນເອົາຟືນນຳເນາະ ຈຸຟືນ ມັນຈັ່ງຊິມີອັນຈຸແນວຈຸໄຟ. ປັດ ປັດເຊິ່ງເລີຍ ປັດເຊິ່ງເລີຍ ກຳລັງຕີເລີຍ. ເອົາແມ່ມາ ເອົາກ່ອນ ໄດ້ຈັກອັນນັ້ນ ໄປຈັກ ຈັກຄືຫຼືກ່ອນ ໄດ້ຢູ່ບໍ່ພີ່ນ້ອງເອີຍເນາະ ລອງຢູ່. ອໍ ສະບາຍດີເອີຍເນາະ ສະບາຍດີເດີບ່າວເດີ. ເພິ່ນ ໂອ້ຍ ມັນບໍ່ແພ້ເຈົ້າຂອງເພິ່ນດອກພີ່ນ້ອງເອີຍເນາະ ຕ້ອງເຈົ້າຂອງມາເຮັດເດ້ຈັ່ງໄດ້ເນາະ. ຂອງໃຜຂອງມັນເດ້. ໄດ້ ໂອ້ຍ ບໍ່ສັ່ນແຕ່ລະມືເລີຍ ເນາະ ເຈົ້າຂອງເພິ່ນມາເຮັດບາດດຽວ. ໂລ ປາລາວຊໍເຈາະອັງໄຊລະ. ນ້ຳມັນເດ້ໃສ່ເດີເນາະ. ໄປເບິ່ງນຳກັນບາດນີ້ພີ່ນ້ອງເອີຍເນາະ. ກະດຶງແຍ່ໄດ້ ມັນເສຍ ມັນເສຍ ໃສ່ຄືປືດ ນະ ກະຍັງເສຍເລີຍ. ໄປຊະ ໄປລຸຍເບິ່ງພີ່ນ້ອງເອີຍເນາະ. ໂອ້ ອັນນີ້ຄືແຫຼ່ງນ້ຳທີ່ພວກເພິ່ນໃຊ້ກັນພີ່ນ້ອງເອີຍ ບໍ່ບົກຈັກເທື່ອເນາະ ໄຫຼອາບໄຫຼໃຊ້ໄດ້ສະບາຍພີ່ນ້ອງເອີຍ. ດຶກ ອັນ ບໍ່ໄດ້ເລິກປານໃດເດ້ນີ້ເນາະ. ເຮົາບໍ່ມີພີ່ນ້ອງ ແຕ່ມີກັບເຂົານີ້ແຫຼະພີ່ນ້ອງເຮົາ. ເຮົາເປັນພີ່ນ້ອງກັນ. ຮັກແພງກັນສ່ຳອ້າຍສ່ຳນ້ອງເນາະ. ມີຫຍັງກໍຊ່ອຍກັນອີ່ຫຼີ ອັນນີ້ພີ່ນ້ອງເອີຍ ທາງບ່າວເພິ່ນນີ້. ນີ້ແຫຼະ ກໍພາກັນວ່າຢາກໃຫ້ພາກັນຂຸດວ່າເນາະ ຂຸດແລ້ວໃຊ້ແດງນ້ຳນຳນີ້ນຳກັນ. ແມ່ເພິ່ນຊິເອົາອັນວ່ານັ້ນມາໃສ່ໃຫ້ເນາະ. ນີ້ນະ ຕົ້ນໃຫຍ່ຊ້ຳ. ລາວໄດ້ເອົານ້ຳເມືອຂຶ້ນໄປໃສ່. ໂອ້ ເບິ່ງລັກສະນະມັນຊິໄປທາງໃດນີ້ ເບິ່ງກ່ອນເດີພີ່ນ້ອງ. ໂອ້ ໄປທາງນີ້ນະ ໃນຕະເລີມເຈາະເລີຍ. ບໍ່ ຄັນເຮົາບັກໜ້າມັນພີ້ ມັນກໍຊິໄປພີ້ແຫຼະ. ເຈາະເປົ່າ ເກຕານະເລັນເຕຣປະໄນເລີຍ. ໃນແມ່ຕະກຶໃນແມ່ເຮີມເຕີປະເຕຫະດັບ. ມາບັກເຕີດັບປະເຕ. ໂອ້ ລົງພີ້ ລົງພີ້ແຫຼະ ລົງພີ້ແຫຼະ ເບິ່ງນີ້ ມັນລົງພຸ້ນຢູ່ແລ້ວ. ມັນເອັນທາງນີ້. ບໍ່ໄດ້ໝູນເຕຣນີ້ລະ. ຫຍັບເດີຫາມ ພຸ້ນເດີ. ອັນນີ້ນັ້ນ ທາງຕະໂລເພິ່ນວ່າແຕ່ກ່ອນນັ້ນເປັນນາເດ້ພີ່ນ້ອງເອີຍເນາະ ເປັນໝ່ອງລຳໄຮ່ລຳນາຂອງທາງພໍ່ຂອງຕະໂລເນາະ. ນີ້ ອັນນີ້ກໍເຄື່ອງປູກຂອງເຮົາເບິດເລີຍພີ່ນ້ອງ ເປັນຜັກບົ່ວ ຫົວຫອມຂອງນ້ອງເພິ່ນເນາະ. ເຈົ້າ ໂອ້ ດຶງນີ້ປົບບໍ່ທັນເດ້ນີ້ ມັນຢູ່ໃກ້ແທ້ນີ້ພີ່ນ້ອງເອີຍເນາະ. ບໍ່ຮອດບໍ່ເຮືອນ ບໍ່ຮອດເນາະ. ລົມທາງນີ້. ເອົາ ລອງເບິ່ງເນາະ ຢ້ານເດ້ຂ້ອຍ ຂ້ອຍປົບເດ້ຂ້ອຍເດ້. ຍັບ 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 ຍັບເດີ ຍັບເດີ. ນີ້ແຫຼະ ເອົາລູກເຈົ້າໄໝ ມັນຮອດເດ້ ມັນຮອດພີ້ເດ້. ເນາະ ມື້ນີ້ທາງບ່າວຈັນເນາະ ເຂົ້າມາໃຫ້ນ້ອງຕະໂລະເພິ່ນກັບໝູ່ພີ່ນ້ອງເອີຍ ກັບນ້ອງເນາະ ຊາຍ ມາຕັດຕົ້ນໄມ້ພີ່ນ້ອງເອີຍ ຕັດຕົ້ນຜັກຂີ້ເຫຼັກເນາະ ເພາະວ່າມັນຕັນເສົາໄຟຟ້າເນາະ ເພິ່ນຊິນິ່ງເຂົ້າມານີ້ວ່າຊັ້ນຊະ. ຫາກມັນມາທາງພີ້ຢູ່ແລ້ວແຫຼະ ໄມ້ເນາະ. ຫວັງໄດ້ຕະໂລະເອີຍ ປົບໃຫ້ທັນເດ້. ແນວການແບບນີ້ ບໍ່ໄດ້ດອກ. ພໍຮອດໄດ້ເຮົາພີ້ນີ້ເນາະ ຮອດໄດ້ພີ້ ພີ່ນ້ອງເອີຍ. ລະວັງເດ້ນີ້ ພີ້ຮອດຢູ່ຕົ້ນອັນນີ້ພີ້ ລະວັງໂລດແຖວນີ້. ແນ່ເດີ. ເຮັດ ມາແລ້ວ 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 ມາແລ້ວ. ໂອ້ ໂອ້ ມາພີ້ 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 ມາພີ້. ປຶບ ປຶບ. ອໍ ໂອ້ໂທ້ ຮຽບຮ້ອຍເນາະ. ບໍ່ເສຍຫຍັງ ບໍ່ເສຍຫຍັງບໍ່? ໂອ້ ມີແຕ່ຫານເອົາພື້ນບາດນີ້ປັນກັນເດີ. ເນາະ. ໂອ້ ແປນເອີດເຕີດບາດນີ້ພີ່ນ້ອງເອີຍເນາະ. ນີ້ເສົາໄຟ ເພາະວ່າເມື່ອກ່ອນມັນຕັນເສົາໄຟເພິ່ນເນາະ ເພິ່ນກໍຕ້ອງໄດ້ໃຫ້ອອກ. ພີ້ເນາະ. ເອົາ ສ້ອມຄ່ອຍ. ໂອ້ ໂອ້ ມີແຕນຈັກອັນນີ້ ຂ້ອຍຢ້ານມີແຕນຢູ່. ຕົ້ນຜັກຂີ້ເຫຼັກພີ່ນ້ອງເອີຍເນາະ ກະບໍ່ໄດ້ມີລາຄາ ມີແຕ່ກິນຍອດເພິ່ນ ໃບເພິ່ນຊື່ໆເນາະ ກໍເລີຍພາກັນວັກອອກມື້ນີ້ເນາະ. ເສົາໂຕນີ້ແຫຼະພີ່ນ້ອງເອີຍ ເສົາໄຟເນາະ. ນິ່ງຈາກເສົານີ້ ແລ້ວກໍຊັດມາພີ້ພີ່ນ້ອງເອີຍເນາະ. ການເຂົ້າຟືນເຂົ້າໄຟໃຫ້ທາງຕະໂລະນີ້ກໍຖືວ່າໃຊ້ນຳກັນນັ້ນແຫຼະກັບນ້ອງເນາະ. ຖ້ານ້ອງຊາຍໄປຕໍ່ເອົາໄຟຈາກຫັ້ນມາໃຊ້ຢູ່ນີ້ກໍໄດ້ຄືກັນເນາະ ໃຊ້ນຳກັນເນາະ. ຖືວ່າຊ່ອຍຄົນໜຶ່ງກໍຖືວ່າເທົ່າໄດ້ກັບສອງຄົນຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງ. ກໍໃຊ້ດຶງສາຍຟືນສາຍໄຟເນາະ ເພິ່ນໃຫ້ເພິ່ນຊື້ດອກຟືນດອກໄຟມາໃສ່ນຳກັນເດີເນາະ. ເຮືອນເຈົ້າກໍບໍ່ໄດ້ມີໄຟບໍ່? ບໍ່ໄດ້ມີບໍ່? ເຮືອນນ້ອງອັນເພິ່ນກໍບໍ່ມີໄຟຄືກັນເດ້ພີ່ນ້ອງເນາະ. ໃຊ້ນຳກັນເດີ. ເຂົ້າໃຫ້ທາງນ້ອງບົວບານເພິ່ນແລ້ວກໍຕໍ່ມານຳກັນເນາະ. ຫາຊື້ອັນດອດໄຟ ຊື້ສາຍໄຟໃຊ້ນຳກັນເດີເນາະ. ໃຊ້ນຳກັນ ເສຍນຳກັນຄ່າໄຟເນາະ. ອັນນີ້ເຮືອນນ້ອງຊາຍພີ່ນ້ອງເອີຍເນາະ ນ້ອງຊາຍກັບນ້ອງອັນ ນ້ອງໄພ້ ຢູ່ໃກ້ກັນນີ້ແຫຼະວ່າຊັ້ນ. ອັນນີ້ເປັນດິນຂອງທາງອັນຮ້ານຄ້າເນາະ. ທາງເຈົ້າຂອງຮ້ານຄ້າເພິ່ນ ອັນນີ້ເປັນດິນຂອງລາວ ເພິ່ນ ທາງຕະໂລະເພິ່ນຂາຍໃຫ້ລາວເນາະ. ນີ້ກໍເພິ່ນຖົມເອົາ ບໍ່ແມ່ນງ່າຍລາວວ່າພີ່ນ້ອງເອີຍເນາະ. ລາວຈັ່ງໄດ້ເຮືອນສ່ຳນີ້ເນາະ ເບິດເງິນເປັນເທົ່າໃດຕື້. ໂອ້ ຢ້ານແຕ່ມັນຕົກອັນນັ້ນແຫຼະບາດນີ້ເນາະ. ຢ້ານແຕ່ມັນຕົກໜອງຫັ້ນແຫຼະນີ້. ອຶບ ອຶບ ຈັກລາວກະຕາຍແລ້ວບາດນີ້ ແລ້ວກັນ. ວ່າຕະໂລະບໍ່ເອີ້ນຄອບເພິ່ນບໍ່ຈັກ. ຢ່າວ່າບໍ່ຄອບເຈົ້າທີ່ເຈົ້າທານໄປຈັກ. ຢ້ານບໍ່ຄອບເຈົ້າທີ່ເພິ່ນຮ້າຍແລ້ວບາດນີ້ ແລ້ວກັນ. ຮຽບຮ້ອຍບາດນີ້ພີ່ນ້ອງເອີຍ ແລ້ວກັນ. ຊິບໍ່ໄດ້ອັນໃຫ້ຕະໂລະອັນວ່າເອົາຟ້າຟັນເອົາສະບໍບາດນີ້ເນາະ. ເອົາ ໂອເຄ ໄດ້ແລ້ວພີ່ນ້ອງເອີຍ ບໍ່ມີອັນນັ້ນ ບໍ່ໄດ້ມີຫຍັງເສຍຫາຍເນາະ. ອໍ ເກືອບຮອດເຮືອນລາວພີ່ນ້ອງ. ກໍປະມານເກືອບ 50 ແມັດເນາະ ຫຼືວ່າເກືອບອັນ 60 70 ແມັດພຸ້ນແຫຼະພີ່ນ້ອງ ຮອດເຮືອນຕະໂລະເພິ່ນພີ້ເນາະ. ເພາະວ່າມັນໄກແຮງເນາະ ກໍເພິ່ນຊິເອົາແພງ. ແຕ່ເກົ່າປົກກະຕິ 8 ລ້ານ 5 ເນາະ. ບ່າວຈັນເຮັດເຮືອນ ອັນເຂົ້າໄຟໃຫ້ເຮືອນນ້ອງເຈືອງເພິ່ນ ເນາະ. ອັນນີ້ມັນໄກພີ່ນ້ອງເອີຍ ພຸ້ນເນາະ ຕັ້ງແຕ່ເສົາໄຟຕົວນັ້ນພຸ້ນເນາະ ນິ່ງເຂົ້າມາພີ້ ກະໄດ້ແທ້ 70 80 ແມັດພີ່ນ້ອງເອີຍເນາະ. 60 70 ແມັດໄດ້ຢູ່ ມາຮອດພີ້ເນາະ. ໂອ້ ພໍຮອດເຮືອນແລ້ວ ຊັ້ນຊະ ເນາະ. ໂອເຄແລ້ວພີ່ນ້ອງເອີຍ ສຳລັບມື້ນີ້ທາງບ່າວຈັນກະເຂົ້າມາແປແປງເນາະ ທາງໄຟເຂົ້າມາໃຫ້ທາງຕາໂລເພິ່ນພີ່ນ້ອງເອີຍ. ກະພຸ້ນແຫຼະ ບາດນີ້ກະທາງບ່າວຈັນກະຊິໄປຈ່າຍຄ່າຫ້ອງນ້ຳເນາະ ທາງບ້ານຂອງນ້ອງງາມພຸ້ນແຫຼະພີ່ນ້ອງເອີຍ. ເພາະວ່າທາງນັ້ນກະເພິ່ນເຮັດຫ້ອງນ້ຳສຳເລັດແລ້ວວ່າຊັ້ນເນາະ ແລ້ວກະຕາມຫາລົດພອດຢູ່ພີ່ນ້ອງເອີຍເນາະ ຫາລົດພອດ ໄປພອດດິນເນາະ ດິນສູນຂອງທີມງານນັ້ນແຫຼະວ່າຊັ້ນຊະເນາະ. ກະເອົາ ດຽວໄປຕິດຕາມເບິ່ງນຳກັນອີກພີ່ນ້ອງເອີຍ ທາງນັ້ນເນາະ. ເນາະ ພໍດີເລີຍ ອີກຕຽງໜຶ່ງຢູ່ນີ້ພີ່ນ້ອງເອີຍ. ດຽວຊິຈ່າຍເງິນໄວ້ໃຫ້ອັນພໍ່ຊ່າງກ່ອນ. ສົມມຸດວ່າລາວເພິ່ນເຮັດແລ້ວ ແລ້ວກະຢ້ານວ່າເພິ່ນຖ້າພີ່ນ້ອງເອີຍ. ເອົາ ພໍ່ຊ່າງ ເຮົາຊິຈ່າຍເງິນໄວ້ໃຫ້ກ່ອນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ 650,000 ເນາະ. ເອົາ ຂອບໃຈພໍ່ຊ່າງເດີເນາະ ຂອບໃຈພໍ່ຊ່າງຫຼາຍໆ ພີ່ນ້ອງເອີຍ. ສຳລັບເຮັດອັນທີ່ວາງຖ້ວຍວາງຈານ ແລ້ວກະແຄ່ນອນເນາະ ຕຽງນອນ ຕຽງນັ່ງຫຼິ້ນໃຫ້ທາງຄອບຄົວຂອງນ້ອງຕະໂລະເພິ່ນວ່າຊັ້ນພີ່ນ້ອງເອີຍເນາະ. ເອົາ ມື້ນີ້ກະສຽງຈັກສະຕົງສະຕິນແຕກຕ່ຳຢູ່ທາງນັ້ນກໍໄດ້ພີ່ນ້ອງເອີຍເນາະ. ເອົາເນາະ ໂອເຄ ດຽວຈັ່ງມາອັບເດດເບິ່ງເມື່ອຕອນເພິ່ນເຮັດແລ້ວພີ່ນ້ອງເອີຍເນາະ. ຕິດຕາມເບິ່ງ. ເຮັດ ໂອ້ ເກັ່ງອີ່ຫຼີພີ່ນ້ອງເອີຍເນາະ ທາງເຈົ້າຂອງຮ້ານຄ້າເພິ່ນນີ້ເນາະ. ຮຶບ ຢ້ານແຕ່ຕັກນ້ຳມັນບໍ່ທັນແຫຼະອັນນີ້ເນາະ. ຄຳວ່າຊິຂຸດນີ້ພີ່ນ້ອງເອີຍ ນ້ຳອອກບໍ່ຕະຫຼອດເລີຍ. ຮຶບ ເນາະ ສາມພີ່ນ້ອງເພິ່ນ. ຮຶບ ໄດ້ແລ້ວນີ້. ໂອ້ ບໍ່ຮອດ 10 ນາທີຊ້ຳພີ່ນ້ອງເອີຍເນາະ. ທາງບ່າວຮ້ານຄ້າເພິ່ນມາຕັດໃຫ້ຄາວດຽວເນາະ ແປນເອີດເຕີດເນາະ. ໂອ້ ທາງນັ້ນກໍຄຳວ່າແປງຈັບເຈືອນີ້ກໍເນາະ ປູກຫັ້ນປູກນີ້ກໍໄດ້ ໄດ້ຢູ່ທາງ ຖາງຈູດເຮັດປູກອັນນ່າ ສູ່ຮົ້ວປູກສວນກໍໄດ້ນີ້ພີ່ນ້ອງເອີຍ. ຖາງມັນຮົກເນາະ ໃຫ້ທາງຕະໂລເພິ່ນຄ່ອຍເຮັດໄປທີລະຢ່າງ. ເນາະ ໂອເຄຊະພີ່ນ້ອງເອີຍ ທາງບ່າວຈັນກະຊິຂໍໂຕອອກຫາກິນເຂົ້າກ່ອນ ດຽວຊິວົນເຂົ້າມາອັບເດດເບິ່ງອີກລອບບ່າຍແລ້ວກັນພີ່ນ້ອງເອີຍເນາະ. ຫາລົດໄປ ໄຖດິນໃຫ້ທາງແມ່ເພິ່ນຢູ່ຕອນນີ້ກໍໄດ້ພີ່ນ້ອງ. ດຽວຊິຖາມທາງອັນວ່າບ່າວເຈົ້າຂອງຮ້ານຄ້າເພິ່ນນີ້ເນາະ ເພິ່ນວ່າໄດ້ຢູ່ວ່າຊັ້ນ ເມື່ອກີ້ນີ້. ດຽວຊິພາເພິ່ນໄປເບິ່ງ ແລ້ວກໍຊິຖາມເບິ່ງເນາະວ່າເພິ່ນຊິເອົາລາຄາສ່ຳໃດພີ່ນ້ອງ ໃນການປັບດິນຂອງທີມງານເນາະ. ເອົາ ຄລິບນີ້ທາງບ່າວຈັນຂໍໂຕຈົບຄລິບນີ້ພຽງສ່ຳນີ້ເນາະ. ເຈີກັນອີກຄລິບໜ້າແລ້ວກັນ. ນີ້ທັກທາຍສະບາຍດີເດີເນາະ. ຂອບພະຄຸນທາງແມ່ເພິ່ນຫຼາຍໆ ທີ່ມອບໝາຍໃຫ້ທາງບ່າວຈັນມາດຳເນີນບ້ານເຮືອນຊານໃຫ້ທາງຕາໂລະເພິ່ນເນາະ. ກໍຖືວ່າງົດງາມຫຼາຍພີ່ນ້ອງເນາະ. ຄລິບນີ້ທາງບ່າວຈັນຂໍໂຕເດີເນາະ. ສະບາຍດີພີ່ນ້ອງເອີຍ.